ະບາຍດີທຸກໆຄົນ ສະບາຍດີຍາມມື້ເຊົ້າພີ່ນ້ອງ. ຝົນຕົກລິນປ່ອຍໆກໍບໍ່ໄດ້ຢູ່ໃດ. ອັນມື້ນີ້ນ້ຳລົດໜ້ອຍໜຶ່ງ ກໍວ່າຊິໄປຫາຊື້ຂອງຢູ່ຂອງກິນ ຫຼັງຈາກທີ່ແບບວ່າບໍ່ໄດ້ໄປຊິໄດ້ມາເປັນ 2-3 ທິດແລ້ວທຸກຄົນ. ໄປຊື້ຂອງກິນຢູ່ຕະຫຼາດເຊທະມວກທຸກຄົນ. ເພື່ອໄປຮອດຕະຫຼາດຊິເກັບພາບບັນຍາກາດມາໃຫ້ທຸກຄົນໄດ້ເບິ່ງ. ຊິມາຣີວິວເສັ້ນທາງໃຫ້ທຸກຄົນເບິ່ງ. ຝົນ ໄປຕອນຝົນ ຫາຂຸດອຶ່ງແລ້ວເນາະ. ຮຽກວ່າເມືອບ້ານແລ້ວວ່າ ບໍ່ໄດ້ໄປທາງໃດ. ດີແຕ່ນ້ຳລົດເນາະ ຍັງພໍໄດ້ໄປໄດ້ມາຢູ່ເນາະ. ຣີວິວເສັ້ນທາງໄປຕະຫຼາດ. ວ້າຍ ລະດູຝົນກໍແບບນີ້ແຫຼະທຸກຄົນເອີຍ ຢູ່ໃສກໍທາງຍາກຄືກັນ. ຖ້າເກີດບໍ່ມີຮອຍນີ້ມີໂອກາດໄດ໋ພີ່ນ້ອງ. ຢ່າວ່າແຕ່ຂັບລົດ ແຕ່ຍ່າງຍັງຢ້ານລົ້ມນະ. ຢ້ານແຕ່ໄດ້ຍ່າງອັນຫຼາຍກວ່າອັນຂີ່ລົດເດີ ແບບນີ້ເດີ. ເຂົ້ານາກໍງາມ. ເຂົ້າດຳແຕ່ເດືອນ 7 ອັນນີ້ຫະ ງາມເລີຍ. ບາງເຂດບາງບ່ອນກໍອອກແລ້ວໃດ໋ ຢູ່ບ້ານອອກແລ້ວເຂົ້າດໍຫັ້ນ. ເພື່ອຊິໄປຮອດຕະຫຼາດນີ້ກໍບໍ່ໄດ້ແມ່ນຂອງງ່າຍໆເດີທຸກຄົນເອີຍ. ອັນນີ້ຍັງດີເດ້ທີ່ມັນສ່ຳນີ້ຫັ້ນນະເນາະ. ຝົນຝອຍແຮງໆເລີຍ. ມ້າງເຮືອນຢູ່ບ້ານນາຈານນີ້ຖ້ວມໜັກ. ລະດັບນ້ຳຢູ່ຂົວເຊທະມວກພີ່ນ້ອງ ຍັງຫຼາຍໆເດ້ ລົດລົງແຄ່ນິດດຽວ. ກໍຖືວ່າໂຊກດີຢູ່ທີ່ແບບວ່າມັນຍັງລົດລົງຫັ້ນນະ. ຢູ່ລາວນ້ຳຖ້ວມໜັກເລີຍ ໂດຍສະເພາະເປັນເຂດເມືອງພີນທຸກຄົນເອີຍ ໜັກເລີຍ. ມາເບິ່ງ ຖືວ່າສຸດໆ ມື້ວານນີ້ຂຶ້ນແຮງເກືອບຈຸຂົວ. ອ້າວ ກໍຍັງດີທີ່ວ່າມັນຍັງລົດລົງ. ໄຄແນ່ ແຕ່ວ່າມື້ຄືນນີ້ຝົນມັນບໍ່ມາຊ້ຳທຸກຄົນເອີຍ. ແຕ່ເຂດຢູ່ເທິງພຸ້ນນະ ຖ້ວມຫຼາຍບ້ານຢູ່ ຖືວ່າໜັກໜາຢູ່. ມື້ວານນີ້ລົດໄອ້ນ້ອງທະຫານມາເຕັມແຖວນີ້ ເພາະວ່າເພິ່ນນັ້ນມາເອົາເຮືອລົງໃນນີ້ ແລ້ວກະເພື່ອທີ່ຈະເຂົ້າໄປຊ່ວຍເຫຼືອພີ່ນ້ອງເຂດຢູ່ທາງໃນໆຫັ້ນນະ. ຂົວເຊທະມວກ ເມືອງພີນ ເຫຼັກມັນແຂງແຮງ. ພາມາເບິ່ງຟາກນີ້ ເປັນຕາຢ້ານແຮງເລີຍ. ມື້ກ່ອນໆຂຶ້ນຫຼາຍເລີຍທຸກຄົນເອີຍ. ລົດລົງໄດ້ໜ້ອຍໜຶ່ງ. ຕອນນີ້ມາຮອດເຊທະມວກແລ້ວທຸກຄົນ ຝົນຍັງບໍ່ຢຸດຕົກ ມາຢືນເຊົາຝົນ ຍັງບໍ່ມີແວວ ຍັງບໍ່ມີແວວວ່າຊິຢຸດຕົກພີ່ນ້ອງເອີຍ. ຕອນນີ້ກໍມາຮອດຕະຫຼາດແລ້ວທຸກຄົນ ຕະຫຼາດເຊທະມວກ. ເຂົ້າມາຕະຫຼາດແບບສະພາບປຽກກ່ອນ ແຂ່ງຝົນມາຕະຫຼາດ. ເຂົ້າໄປຊື້ຫຍັງ? ເຂົ້າໄປຊື້ຜັກ ເຂົ້າໄປຊື້ຈ້ອງ. ງຝົນມາ. ຕະຫຼາດກະຊິເປັນປະມານນີ້ແຫຼະທຸກຄົນ ຕະຫຼາດບໍ່ຄ່ອຍໃຫຍ່ພໍປານໃດ. ແລ້ວຊິໄປໂຊນຕະຫຼາດສົດ. ຝົນຕົກ ຄົນມາລົງຕະຫຼາດກະບໍ່ຫຼາຍ. ປ້າ ຝົນຕົກແຮງແທ້ວ່າຕອນນີ້ ຂ້າມເຊໄດ້ຢູ່ບໍ່ທຸກຄົນເອີຍ? ສັດດິ່ງໆ ມາໃສ່ຄີງນີ້ແຫຼະ. ຂາຍຈັ່ງໃດເດ? ຈັກພັນເດເນາະ? ເອົາ 10,000 ນັ້ນແຫຼະ. ອັນນີ້ນີ້ຂາຍຈັ່ງໃດ? ນີ້ແຫຼະ ຊື້ເຄື່ອງໃຊ້ກ່ອນ ເຫັນຫຼາຍກໍບໍ່ຮູ້ໃນຊິຊື້ອີ່ຫຍັງ. ເຈົ້າເອົາຫຍັງເຄື່ອງຖານະເຈົ້າ? ຈ້ະ ໄປທາໝູ ອັນນັ້ນ ທາໝູ ໃຊ້ດີເດ້ອັນນີ້. ອີ່ຫຍັງນະຮະ? ເຈົ້ານາງຮະ? ຄືລະ ຂອງຜູ້ຊາຍ ຂອງຜູ້ຍິງ ວິຊາ ວິຊາບໍ ຄືເຮົາມັກໃສ່ຫັ້ນນະ ເຮົາເວົ້າກັນນະ. ເອລຊານະ ຂອງຜູ້ຊາຍ ຂອງຜູ້ຍິງ ຂອງຜູ້ຍິງທາງໃນ. ເຊື່ອຈະວ່າຂອງຜູ້ຊາຍເດີ. ເຄື່ອງມາຍຸມາຍະ ຊື້ບໍ່ຫຼາຍ ເງິນບໍ່ຫຼາຍ ຊື້ສ່ຳນີ້ກໍກັບບ້ານແລ້ວທຸກຄົນ.